ມື້ນີ້ກະເປັນຕອນເຊົ້າເນາະ ກະຍ່າງອອກແຕ່ເຊົ້າ ຍ່າງອອກໄປນາ. ມື້ນີ້ກະໄປສາມຄົນ ໄປກ່ອນເຂົາອີ່ແມ່ເນາະ ເຂົາອີ່ແມ່ມາຕາມຫຼັງ ແລ້ວເຮົາກະຍ່າງອອກໄປກ່ອນ. ໄປແລ້ວບ່າວບາງກະຕິດລົດໄຖ ຮອດນາແລ້ວກະຕິດລົດໄຖ ແລ້ວກະອອກໄປໄຖທ່າເພິ່ນເນາະ. ສົມສານນ້າບ່າວຢາມໝອງແລ້ວ ນ້າບ່າວກຳລັງຢາມໝອງຢູ່ທາງນັ້ນເນາະ. ກະໄດ້ປານ້ອຍແລະປາຊິວ ພໍ່ແມ່ພີ່ນ້ອງ. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ. ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຄົນເນາະ. ມື້ນີ້ກະຍ່າງອອກໄປນາ ກະໄປສາມຄົນ ຍ່າງໄປກ່ອນເນາະ. ທົ່ງນາກະຈະເປັນຄັນນານ້ອຍໆ ແລ້ວກະພາກັນຍ່າງອອກໄປ ເພາະວ່າຊິໄດ້ອອກໄປໄຖນາແຕ່ເຊົ້າແດ່ມື້ນີ້. ກະເລີຍວ່າຄັນກະນ້ຳຖ້ວມໝົດແລ້ວເນາະ ເພາະວ່າຝົນຕົກແດ່ມື້ຄືນນີ້ ຝົນຕົກແຮງຫຼາຍ. ຕອນເຊົ້າເຮົາກະເລີຍພາກັນຍ່າງອອກໄປໄຖນາເນາະ. ໄປມື້ນີ້ກະອາກາດກະດີແຮງ ບັນຍາກາດຂຽວງາມເລີຍເນາະ. ພໍ່ເລີກະກຳລັງໄຖຫຸດນາ ກະຕ້ອງຍ່າງຜ່ານຖຽງນານ້ອຍນີ້ໄປກ່ອນ ເພື່ອຊິຮອດນາເນາະ ພໍ່ແມ່ພີ່ນ້ອງ. ພໍ່ເລີກະ ທາງນີ້ກະ ພໍ່ເລີກະມີແຕ່ຖຽງນ້ອຍໆເນາະ ກະມີໝາບັກແດງໄປນຳແດ່ເນາະ. ໄປນຳກະຂ້າມນ້ຳຂ້າມຫ້ວຍແດ່ໄປ ນ້ຳກະຫຼາຍຢູ່ເດ້ ເພາະວ່າຝົນຕົກແຮງຢູ່ມື້ຄືນນັ້ນ. ກະພໍດີວ່າເຫັນດອກໄມ້ກະຖ່າຍດອກໄມ້ໃຫ້ເບິ່ງແດ່ ກະເລີຍໄດ້ຫ້າມນ້ຳໄປ ພໍ່ແມ່ພີ່ນ້ອງ. ນ້ຳກະຫຼາຍແດ່ ຖ້າຝົນຕົກແຮງໆນີ້ໄປຍາກເລີຍບ່ອນນີ້ເນາະ ເພາະວ່າມັນເປັນຮ່ອງນ້ຳນ້ອຍໆ ແລ້ວກະນ້ຳໄຫຼລົງມາບ່ອນດຽວນະ. ນາພໍ່ເລີກະໄຖຫຸດໝົດແຫຼະເນາະ. ໝາບັກແດງກະຊິຫ້າມນ້ຳຄືກັນ ມາເບິ່ງວ່າມັນຊິໂດດບໍ່ ຫຼືວ່າມັນຊິຢັ່ງມັນໂດດເນາະ. ແລະ ເຮົາກະຈະເຂົ້າໄປປ່ານີ້ເນາະ ເຂົ້າໄປໃນປ່ານີ້ວ່າຊິມີເພິ່ນເລີຍແດ່ ກະໄປຕິດຕາມເບິ່ງອີກ ພໍ່ແມ່ພີ່ນ້ອງ. ຕ້ອງລໍລຸ້ນເບິ່ງນຳກັນ. ກະເລີຍຍ່າງເຂົ້າໄປໃນປ່ານີ້ ທາງໄປກະຊິເປີ້ນແດ່ເນາະ ແຕ່ລະບ່ອນແຕ່ລະທີ່ກະ ນີ້ແຫຼະ ກະຕ້ອງ ຍັງບໍ່ທັນແລ້ວເນາະ ໄຖນາກະເລີຍອອກໄປທຸກມື້ເນາະ. ນີ້ ມາຮອດນີ້ກະຈະມີໂຄເນາະ. ນີ້ໆ ເພິ່ນເລີຍຍ່າງ ມີລະວັງກະລະວັງຕົກລົງເນາະ ບ່ອນນີ້. ຢ້ານໂອເຄເນາະ ຕົກລົງນີ້ກະໂອເຄແລ້ວນະ ພໍ່ແມ່ພີ່ນ້ອງ. ນ້ຳເລິກເຕີບເດ້ ນີ້ມັນເປັນຮ່ອງເນາະ ປະມານລິບໂຮພຸ້ນແຫຼະເນາະ. ບ່ອນນີ້ເຮົາກະຈະຂ້າມນ້ຳໂຕນີ້ໄປເນາະ ພໍ່ແມ່ພີ່ນ້ອງ. ຂ້າມນ້ຳໂຕນີ້ໄປໄດ້ແລ້ວກະຈະເຫັນທົ່ງນາເນາະ ກະເປັນປ່ານີ້ແຫຼະ ບ່ອນທີ່ເພິ່ນຂ້າມໄປເນາະ ກະໄດ້ຂ້າມໄປຢູ່ນີ້ຕະຫຼອດເນາະ. ນີ້ເຫັນບໍ່ ທົ່ງນາຕີນພູເລີຍນະ ທົ່ງນາເພິ່ນນີ້ ນາແຄມພູເນາະ. ຖ້າຝົນຕົກມາແຮງໆນີ້ກະໄປຍາກ ພໍ່ແມ່ພີ່ນ້ອງເອີຍ ໄປຍາກເນາະ. ເຮົາກະເລີຍໄດ້ອອກມາແຕ່ເຊົ້າແດ່ມື້ນີ້ກະໄດ້. ນີ້ບາງຄົນເພິ່ນກະຫວ່ານກ້າແລ້ວ ຫວ່ານກ້າແລ້ວກະກ້າເລີ່ມຊິອອກແລ້ວ. ທາງໄປຊິປະມານນີ້ເລີຍເນາະ ໄປນີ້ກະຈະຮອດພູເນາະ ຮອດນາແລ້ວນີ້ ເຫັນບໍ່ ກ້າເພິ່ນຫວ່ານປະມານ ຫວ່ານມື້ວານນີ້ ຝົນຕົກມາກະພໍດີມັນຕິດມັນອັນນີ້ເລີຍ ພໍ່ແມ່ພີ່ນ້ອງ. ນີ້ ຫ້າມມານີ້ກະຈະເປັນນີ້ ຫ້ວຍນ້ອຍໜຶ່ງອີກ ໄຫຼມາແຕ່ພູພຸ້ນແຫຼະ ນ້ຳກະໄດ້. ມັນກະຊິມີຫຼາຍທາງເນາະ ຫຼາຍທາງນ້ຳມາເດ້. ເພາະວ່ານ້ຳມາແລ້ວມັນ ແຖວນີ້ກະ ຖ້ານ້ຳມາເຕັມໆນີ້ກະເຕັມໂຄນີ້ເລີຍເນາະ. ນີ້ ອັນນີ້ຖືວ່ານ້ຳຍັງບໍ່ທັນມາ. ນີ້ບັນຍາກາດທົ່ງໄຮ່ທົ່ງນາກະ ໂອ້ ກວ່າຢູ່ສະຫວັນນະເຂດເນາະ ສະຫວັນນະເຂດກະຊິບໍ່ມີພູແບບນີ້ເນາະ ກະຄ້າຍແບບນີ້ຄືຢູ່ທາງພຸ້ນແຫຼະ ແຖວເມືອງພີນ ເຊໂປນພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ. ແຖວນາແມ່ປ້າທີ່ເຮົາເຄີຍໄປຖ່າຍວິດີໂອແຕ່ຕອນດົນໆພຸ້ນແຫຼະ. ນີ້ມາເບິ່ງມອງ ມາເບິ່ງມອງ ນີ້ປາເຕັມເລີຍ ປາເຕັມເນີ້ຍ ຍັງເປັນໆໜຶ່ງເດ້. ແລ້ວກະຂີ້ເຫຍື້ອແດ່ ມີແຕ່ປາຊິວນ້ອຍເນາະ ເພາະວ່າມອງນ້ອຍເດ້ ນີ້ແມ່ນມອງເຫຍື້ອເນາະ ກະເລີຍເຊີປະໄວ້ ນ້າບ່າວເພິ່ນເຊີໄວ້ເນາະ ກະພໍໄດ້ກິນຢູ່ເດ້. ເພິ່ນກະລົງຢາມ ເນື່ອງຈາກນ້າບ່າວລົງຢາມແລ້ວ ເຮົາກະຊິໄດ້ໄປໄຖນາ. ນ້າບ່າວເພິ່ນຢາມມອງເນາະ ເຮົາກະຖ່າຍເອົາບັນຍາກາດເລັກໆນ້ອຍໆໃຫ້ FC ໄດ້ເຫັນໄດ້ຊົມນຳກັນກ່ອນເນາະ ວ່າ ນີ້ປາຕິດມອງກະພໍໄດ້ໝົກຢູ່. ນີ້ໆໆ ເບິ່ງນີ້ ນີ້ມີແຕ່ປາເນາະ ກະມີສ່ຳນິ້ວມືດອກ ປານ້ອຍໆ ປາຊິວນ້ອຍເນາະ ປາຂະໝົນນະ ປາຊິວນ້ອຍໆແຫຼະນີ້ ແຕ່ວ່າແມ່ໄຂ່ນະ ໄຂ່ເຕັມທ້ອງ ພໍ່ແມ່ພີ່ນ້ອງ ໝົກຄັກຢູ່ ເພິ່ນເລີຍມັກກິນໝົກປາຊິວເນາະ. ຫຼັງຈາກທີ່ເຮົາຖ່າຍບັນຍາກາດແລ້ວ ເຮົາກະໄປ ຕິດລົດໄຖຖ້າເນາະ ມາຮອດແລ້ວ ມາຮອດແລ້ວ ໂອ້ ສຸດຍອດຫຼາຍເນາະ. ກະນີ້ເລີຍ ລົດໄຖ RT 120 ຄືເກົ່າຫັ້ນແຫຼະ. ມື້ນີ້ກໍວ່າຊິລຸຍໃຫ້ມັນໝົດແຫຼະເນາະ ຍັງປະມານຫົກໄຮ່ປະມານນີ້ ກະແກະອັນນີ້ອອກກ່ອນ ແກະບ່ອນທັນເຈີມັນກ່ອນເນາະ ຢ້ານຂີ້ຝຸ່ນເຮົາ. ໂອ້ຍ ມາບັກແດງກໍມາຮອດກ່ອນແຫຼະ ນີ້ກໍໄດ້ ໂອ້ຍ ຈະແມ່ນສັດມານຳເນາະ ເພິ່ນກໍດຸຂະໜາດ ມານຳແຕ່ເຊົ້າໆພຸ້ນແຫຼະ. ເຮົາກໍເລີ່ມຊິໄດ້ຕິດລົດໄຖແລ້ວ ພໍ່ແມ່ພີ່ນ້ອງເນາະ. ກຽມເຊີນນ້ຳເມິກນ້ຳມັນ ກຳລັງຫານ້ຳມັນຢູ່ຕອນນີ້ ເອົາ ໄປຢູ່ເສີຍເດເນາະ. ດຽວມາຖ່າຍບັນຍາກາດໃຫ້ເບິ່ງອີກ ໂອ້ ເບິ່ງກ່ອນເນາະ ເບິ່ງນ້ຳມັນກ່ອນ. ເບິ່ງໄປເບິ່ງມາ ອ້າວ ນ້ຳມັນໝົດຊະແລ້ວ ຈັກຊິຖາມຜູ້ໃດເນາະ ກໍເລີຍ ເອົ້າ ຍ່າງຂຶ້ນໄປເບິ່ງຢູ່ເທິງໆກ່ອນ. ອ້າວ ຢູ່ໃນແຈນີ້ ກໍເລີຍເອົາໄປເຊີເນາະ. ຫຼັງຈາກທີ່ເຮົາລົງມາແຕ່ເທິງແລ້ວ ເຮົາກໍມາຫານ້ຳມັນເຊີ ເຊີທາງ ໂອ້ຍ ນ້ຳມັນກໍເຮ່ໄປນຳແດ່ໜ້ອຍໜຶ່ງເນາະ ເຮ່ບໍ່ຫຼາຍດອກ. ມື້ນີ້ກໍວ່າຊິອັດເຕັມຖັງເລີຍແຫຼະມື້ນີ້ ເພາະວ່າຊິໄດ້ໄຖນາ ເລັ່ງໄຖໃຫ້ມັນແລ້ວ ມື້ອື່ນກໍວ່າຊິຕົກກ້າວ່າຊັ້ນເສ. ຫຼັງຈາກຕົກກ້າຕົກເພີແລ້ວ ກໍຊິຂຶ້ນໄປທາງໄມ້ທາງອັນນັ້ນຢູ່ເທິງພຸ້ນແຫຼະເນາະ ໄປເບິ່ງອັນຕົ້ນໝາກກະເພອີກ ໄປສີດຢາຂ້າຫຍ້າຢູ່ເທິງພຸ້ນແຫຼະ FC ທຸກຄົນ. ຕອນນີ້ກະຄືເຊີນນ້ຳມັນແລ້ວກະເບິ່ງວ່າ ລອງຕິດເບິ່ງກ່ອນນາ ວ່າຊັ້ນນະ ເລັ່ງກ່ອນ. ທຳອິດກະຕ້ອງເລັ່ງກ່ອນເນາະ ແລ້ວກະເບິ່ງວ່າເຊີເຫຼັກວ່າງແລ້ວບໍ່ ແລ້ວກະມາລອງຕິດເບິ່ງເນາະ. ມັນກະຊິຕິດຍາກແດ່ເດີ ຍາມເຊົ້າໆ ເຮົາຕ້ອງແກ່ງຫຼາຍໆຮອບແດ່ ເພາະວ່າເພິ່ນຫາກະປ່ຽນລີນເນາະ ນີ້ ເລີຍແກ່ງດົນໆແດ່ ແລ້ວກະຕິດ. ໂອ້ ໄດ້ເຊີຍພໍ່ແມ່ພີ່ນ້ອງ. ນີ້ ຫຼັງຈາກໄດ້ແລ້ວ ເຮົາກະປະໄວ້ເລັກໆນ້ອຍໆເນາະ ໃຫ້ມັນກຳລັງຕີໄວ້ກ່ອນ ກຳລັງຕີໄວ້ກ່ອນ ແລ້ວກະນີ້ມາເບິ່ງເຄີໆນີ້ ນີ້ຊິພາມາເບິ່ງນີ້ ຕອນເຊົ້າໆ ມັນກະຊິຄວັນແບບຕິດທໍ່ແດ່ເດີ ຄວັນຕິດທໍ່ແດ່ ເຫັນບໍ່ ມັນຈະເປັນຄັນຂາວແບບນີ້ແດ່ ເຮົາກະເລັ່ງໆແດ່ຈັກໜ້ອຍ ແຕ່ວ່າມີເລັ່ງແຮງປານໃດດອກ ແລ້ວກະປະໃຫ້ມັນກຳລັງຕີໄວ້ ເຮົາກະເຊີເຫຼັກໜຶ່ງ ແລ້ວກະລົງໄປເລີຍເນາະ. ພຸ້ນແຫຼະ ກາງນາພຸ້ນແຫຼະ FC ທຸກຄົນ ກະຕຽມລົງໄປໄຖເນາະ ມີແຕ່ໄຮ່ເຍີໆໄດ໋ມື້ນີ້. ເຂົານະບ່າວເຂົາຍັງບໍ່ທັນໄດ້ມາດອກ ເຮົາມາແລ້ວກະໄປໄຖກ່ອນເນາະ. ນີ້ເຮົາກະຊິເລີ່ມລົງໄຖແລ້ວພໍ່ແມ່ພີ່ນ້ອງ ໄຖເຮີທຳອິດເລີຍໄດ໋ນີ້ເນາະ. ກະໄຖຖ້າຈັກໜ້ອຍເພິ່ນມາ ແລ້ວກະເພິ່ນກະໄຖປ່ຽນກັນເນາະ ໄຖຄົນລະໄຮ່ ຫຼືຄົນລະໄຮ່ໄປ ແລ້ວກະແລ້ວເດ້ ຍັງສອງ ສີ່ ຫົກໄຮ່ເນາະ ມີຫຼາຍດອກ. ມື້ນີ້ກະໜ້າຈະແລ້ວຢູ່ ນີ້ກະມາ ບັກແດງກະມານຳຄືເກົ່າ ມາໄຖນາຄືເກົ່າ. ບັນຍາກາດອ້ອມຮອບຊິປະມານນີ້ ປ່ຽນກັນໄຖເນາະ ນ້າບ່າວໄຖ ແລ້ວກະເຮົາໄຖ ແລ້ວກະເອີ້ນນ້າບ່າວໄຖ ຂ້ອຍແມ່ກະມາແລ້ວ ພຸ້ນຢູ່ຖຽງພຸ້ນແຫຼະ FC ທຸກຄົນ. ກະເປັນບັນຍາກາດແບບນີ້ເລີຍເນາະ ຂຽວງາມ. ນີ້ແຫຼະ ຢູ່ລາວໃຕ້ ພໍ່ແມ່ພີ່ນ້ອງ ຕິດຕາມເບິ່ງບັນຍາກາດຕອນຕໍ່ໄປ ວ່າຊິເປັນແນວໃດເນາະ. ມັນກະແດດໆແດ່ ພໍ່ແມ່ພີ່ນ້ອງເອີຍເນາະ ອາກາດກະຊອຍໆ 8 9 ໂມງ 10 ໂມງກະແດດແຫຼະເນາະ ແຕ່ວ່າຢູ່ຕີນພູເລີຍ ບັນຍາກາດ ໂອ້ ດີແຮງ FC ທຸກຄົນ. ຂອບບຸນຂອບຄຸນ FC ທີ່ເຂົ້າມາຮັບຊົມເບິ່ງນະ ນີ້ສຸດຍອດຫຼາຍ ໄຖໄຮ່ໄຖນາເນາະ ກະເປັນອີກໜຶ່ງບັນຍາກາດທີ່ໄດ້ຖ່າຍວິດີໂອໃຫ້ FC ໄດ້ເຫັນໄດ້ຊົມນຳກັນ ແລ້ວກະເປັນພາບທີ່ເກັບໄວ້ເນາະ ແລ້ວກະເພື່ອຊິໄດ້ເຫັນໄດ້ຊົມນີ້ກະຍາກນະທຸກຄົນເນາະ ເພື່ອປີໜ້າປີໃນເຮົາມີໄດ້ມາກະຊິໄດ້ເບິ່ງວິດີໂອນີ້ແຫຼະ. ເອົາ ຕິດຕາມຕອນຕໍ່ໄປພີ່ນ້ອງ. ກະຊິປະມານນີ້ແຫຼະພໍ່ແມ່ພີ່ນ້ອງ ໃຫ້ຊົມເບິ່ງພາບບັນຍາກາດເນາະ. ມື້ນີ້ເຮົາກະຍ່າງອອກມານາ ແລ້ວກະມາໄຖນາ ແລ້ວກະໄປຕິດຕາມເບິ່ງວິດີໂອຕອນຕໍ່ໄປພໍ່ແມ່ພີ່ນ້ອງ. ຂອບບຸນຂອບຄຸນ FC ໝົດທຸກຄົນທີ່ຮັບຊົມເບິ່ງ. ມື້ນີ້ກະແດດແຮງຫຼາຍ ທາງນ້າບ່າວຍັງໄຖຢູ່ພຸ້ນແຫຼະເນາະ. ດຽວເຮົາກະປ່ຽນກັນພໍ່ແມ່ພີ່ນ້ອງ ຄົນລະໄຮ່ເນາະ. ມື້ນີ້ກະຍັງມີຫຼາຍໄຮ່ດອກ ສອງ ສີ່ ຫົກ ປະມານແປດເກົ້າໄຮ່ນີ້ແຫຼະເນາະ ກະໜ້າຈະແລ້ວມື້ນີ້ ບາງເທື່ອກະໄດ້ນະ ເພາະວ່າມັນມີໄຮ່ເຍີະຢູ່ທຸກຄົນ. ຕິດຕາມຕອນຕໍ່ໄປ FC ຢູ່ທາງຝັ່ງໄທ ຝັ່ງລາວ ແລ້ວກະຕ່າງປະເທດນຳ. ຂອບຄຸນ ຂອບຄຸນຫຼາຍໆ ສະບາຍດີ.